ອັນ ເຈົ້າບໍ່ທັນເມືອແຕ່ໂຮງໝໍບໍ່? ຫາກອອກແລ້ວບໍ່ ຫຼືວ່າບໍ່ທັນເມືອ ຫຼືວ່າເມືອແລ້ວດຽວນີ້ນະ? ເມືອແລ້ວ ຮອດເຮືອນແລ້ວ. ຮອດ 10 ໂມງ ຮອດ 10 ໂມງ. ຂີ່ລົດຫຍັງເມືອນັ້ນ? ບໍ່ ອ້າຍມາຕ້ອນ. ຮະ? ອ້າຍມາຕ້ອນ ລົດໃຫຍ່ມາສົ່ງ. ອັນລົດໃນໂຮງໝໍແລ້ວເມືອສົ່ງນັ້ນ? ບໍ່ ລົດອ້າຍ. ລົດໃຫຍ່ອ້າຍມາສົ່ງ. ອັນແມ່ເຖົ້າເດ້ ຢູ່ໃສແມ່ເຖົ້ານັ້ນ? ແມ່ເຖົ້າເມືອແລ້ວບໍ່ ແມ່ເຖົ້ານັ້ນ ຫຼືວ່າເມືອນຳກັນ? ມານຳກັນ. ເມືອເຮືອນລະບອກແດ່ເດີ. ມານະ. ຮະ? ມານອນຢູ່ເຮືອນຕອນນີ້. ບໍ່ມີເງິນ. ມານອນຢູ່ເຮືອນຕອນນີ້. ນອນຢູ່ເຮືອນແລ້ວບໍ່? ບໍ່ໄດ້ເຈັບປານໃດບໍ່? ຍ່າງກໍຍັງຄັນພະບາດ. ບັດອັນມາໄດ້ 7 ມື້ໄດ້ໄປຕັດອັນໄຟມາຫຍິບບໍ່? ແມ່ນ. ອົດເອົາແລ້ວເຮີ້ຍ. ມື້ວັນ ລາງເທື່ອມັນບໍ່ໄດ້ອັນນັ້ນ ຂ້ອຍຊິຂຶ້ນໄປຈອບມື້ວັນທິດນີ້. ຢ້ານມັນເຈັບແຮງ ຊິໄປຊ່ວຍ ຊິໄປຊ່ວຍເງິນອັນເສຍເຂົ້າຄ່າໂຮງໝໍຫັ້ນແຫຼະ ຈັກລ້ານຈັກໃດໄປຫັ້ນແຫຼະ. ເສຍຫຼາຍປານໃດ 3 ລ້ານຊັ້ນບໍ່? ອັນເລາະ ຮະ? ເສຍຫຼາຍປານໃດໄປໂຮງໝໍນະ? 3-4 ລ້ານ. ຂຶ້ນໄປຈັ່ງຊິຊ່ວຍດອກ ຂຶ້ນໄປຊະກ່ອນຈັ່ງຊິຊ່ວຍ. ມາແລ້ວຈັ່ງຊິເວົ້ານຳແມ່ເຖົ້າດອກ. ອີນີ້ເຊື່ອໃຫ້ຂຶ້ນໄປເອົາຢູ່ແຕ່ເຫິງແລ້ວ ອີນີ້ນະ. ຜູ້ສາວບໍ່ທັນໄດ້ຜົວຈັກເທື່ອໃດ. ບໍ່ແມ່ນວ່າມັນມີຜົວໃດ. ຜູ້ສາວຢູ່ຈັກບ້ານຫຍັງ ທາງຂຶ້ນຫຼັກ 20 ນີ້ນະ. ບໍ່ທັນມີຜົວຈັກເທື່ອເນາະ. ບໍ່ ບໍ່ໄດ້ເອົາຜົວຈັກເທື່ອມັນວ່າ. ເປັນຜູ້ສາວ ສາວໂສດ ສາວໂສດ ອາຍຸ 20 ປາຍ. ມັນໃຫ້ຂຶ້ນໄປເອົານະ. ນີ້ອອກຈາກໂຮງໝໍແລ້ວ ຖ້າວ່າອັນນັ້ນຢາກ ອັນນັ້ນກໍຂຶ້ນໄປອັນເວົ້າກັນກັບພໍ່ກັບແມ່ ກໍຊິມານຳໂລດນະນີ້ ມັນກໍດີ. ມັນຢາກມາແຕ່ເຫິງພຸ້ນແຫຼະ ຕົວເອງພັດນັ້ນໆນີ້ແດ່ ຜູ້ສາວຢາກອັນນັ້ນແດ່ນະ. ອັນຢາກເສຍອົງຄະແດ່. ຜູ້ນີ້ນະບໍ່? ຜູ້ນີ້ນະ. ໂອ້ ແຕ່ວ່າບໍ່ອັນນັ້ນດອກ ໄປຫາຢູ່ຫາກິນ ເຮັດນັ້ນເຮັດນີ້ກໍໄດ້ເບິດ. ເຮັດໄດ້ເບິດ. ຫາກມັນໄປບໍ່ໄຫວ ຄົນນັ້ນ ຕາມແມ່ມັນເວົ້ານະ ໂອ້ຍ ມາເຈົ້າບໍ່ຕິຫຍັງຈັກດີແລ້ວກັບມັນນີ້ ວ່າຊັ້ນນະ. ຄົນງາມເນາະ. ຄົນງາມ. ມັນນັ້ນສົ່ງອັນຮູບສົ່ງນິດມັນມາໃຫ້ເບິ່ງກະເຫັນເບິດ. ຕອນມັນເຂົ້າໂຮງໝໍມັນກະ ມັນກະສົ່ງມາໃຫ້ເບິ່ງໄດ໋ ອັນນັ້ນມັນໄດ໋ ອັນມັນເຂົ້າຊະໂລມເຂົ້າຫຍັງມັນກະເຫັນເບິດນະ. ນັ້ນ ບໍ່ແມ່ນນັ້ນດອກ. ຫຍັງກໍມັນເບິດເນັດບໍ່ນີ້? ໃສ ເປັນແນວໃດ? ມັນບໍ່ອອກພາບນີ້. ມັນເນັດ ຄືໄດ້ເບິ່ງ ເນັດຊ້າ ເນັດຊ້າຊື່ ໆ ເນາະ. ໂອ້ໂຕ ເນາະ ຕູ້ຈາງ. ທາງໃຕ້ເດ້ຕູ້ຈານ ໄປເອົາເມຍທາງໃຕ້ ສະໝ້ອຍບໍ່ດຽວນີ້? ເມຍທາງນີ້ນະ? ແມ່ນ. ກໍສະໝ້ອຍແລ້ວ ຂ້ອຍບໍ່ໄດ້ໄປ ຄືກັນກັບອີອັນ ບໍ່ໄດ້ມີຄົນບອກບໍ່? ບໍ່. ມີຄົນໃຫ້ເຂົາຫາໃຫ້ເນາະ. ຄືກັນກັບອັນສາວຢູ່ເມືອງມົນນີ້ແຫຼະແມ່ນບໍ່? ມັນໃຫ້ໄປຢູ່ນີ້ ມັນກໍເວົ້າຢູ່ອັນ ເລື່ອງ ໄກເດ້ຕູ້ຈານເດ້ນະ. ຮະ? ໄກ ໄປບັດຄືວານນີ້ເຮັດແນວໃດຄືມື້ນະ ແຫ້ວຊື່ໆເຈົ້າ. ອັນນັ້ນແຫຼະ ຈັ່ງວ່າ ຄ່າລົດເປັນລ້ານ. ເສຍເງິນຊື່ໆນັ້ນ. ເຈົ້າວ່າເປັນລ້ານວະ ກັບໄປກັບມາ. ພຸ້ນແຫຼະ ຊິໄດ້ຊັ້ນ. ນີ້ນະ ແຖວບ່ອນເຈົ້າໄປ ແຖວບ້ານອັນ ບ່າວຄຳໝັ້ນນີ້ນະ. ບໍ່ມີເນາະ. ໂທໃສ່ໄດ້ເຊົ້ານີ້ ເມຍໝໍຄຳໝັ້ນໄດ໋. ໂທຫາເຈົ້າບໍ່? ອັນເຮົານີ້ແຫຼະໂທໄປແລ້ວ ອັນຜູ້ສາວອັນຫຼານຄຳໝັ້ນນັ້ນ ແຕ່ເຮົາເຮັດໃຫ້ແລ້ວ ບໍ່ໄດ້ເມີ ບໍ່ໄດ້ຫຍັງຈັກເທື່ອນີ້ ໄປທຳງານແລ້ວເດນີ້. ອ້າວ ຢູ່ອັນສາລະວັນພຸ້ນ. ເອົາ ໄປທຳງານຢູ່ໃນສວນກ້ວຍ ໄປເສຍຫຍ້າໃນສວນກ້ວຍ. ອັນຖາມວ່າຫຼາຍປານໃດ ອັນເງິນນັ້ນເຂົາໃຫ້ ເດືອນໜຶ່ງ 4 ລ້ານ. ມັນກໍພໍເຮັດແລ້ວ. ຄົນໄປໃນບ້ານນັ້ນ ເຂົາຫັ້ນໄປຫວ່າງເຊົ້ານີ້ນະ ເປັນສິບ. ຄົນຢູ່ໃນອັນ ມັນກໍຊິຫຼາຍແທ້ບໍ່ ອັນນັ້ນ ກ້ວຍນັ້ນ ຈັ່ງວ່າກະເດຍກະດໍນັ້ນ. ຫຼາຍແລ້ວຕຸຈານເອີຍ. ຈັ່ງວ່າ ຈັ່ງວ່າ ຕ້ອງຖາມຕຸພາຍ ຕຸພາຍຈັກຄັກຢູ່ດອກ ຕຸພາຍລົງໄປພຸ້ນນັ້ນ. ຄືວ່າຊິລົງອີກໄດ໋ ຕຸພາຍ ຈັກເພິ່ນລົງແລ້ວບໍ່? ແມ່ນໄປແລ້ວບໍ່? ອັນຄືຍັງຍິນວ່າຊິໄປປູກມັນປູກຫຍັງນຳເຂົາ ຊິໄປຖາງສວນ. ດູແລຖາງຫຍ້າ. ລາວເປັນຄົນສູ້ໄດ໋ ຕຸພາຍ ສູ້ອີ່ຫຼີ. ຄິດວ່າຊິມາຍໍເຮືອນ ບໍ່ໄດ້ຍໍຊະ ແລ້ວເຂົ້າພຸ້ນແຫຼະວ່າ. ຖ້າເຈົ້າໄດ້ເມຍພຸ້ນເດ້ ເພິ່ນຊິມາຍິນດີນຳບັດນີ້ ເພິ່ນວ່ານະ. ຂໍໃຫ້ພໍ້ຄົນດີໆບໍ່ ເພິ່ນວ່ານະ. ຈັກ ກໍບໍ່ຮ້ອນແຫຼະ ເຈົ້າຜູ້ມີພໍ່ມີແມ່ຢູ່ນຳກັນ ຂ້ອຍຜູ້ຢູ່ຄົນດຽວນີ້ຕິ ຍັງວ່າບໍ່ໃຫ້ຮ້ອນຢູ່ ຢູ່ກັບໃຜຕິ? ມີໝູ່ໜຶ່ງເຂົ້າຕັກອັນເຮັດກິນໃຫ້ກິນກໍໄຄແລ້ວບໍ່? ຄືເຈົ້ານະ ເຮັດກິນໃຫ້ພໍ່ໃຫ້ແມ່ກໍພໍຢູ່ແລ້ວ. ມີຄອບຄົວນະ ໂອ້ຍ ຂ້ອຍບໍ່ໄດ້ວົນດອກ. ຜູ້ສາວເວົ້າມາ ສາວອັນກີ້ນີ້ເວົ້າກີ້ນີ້ແຫຼະ. ຮ້ອນໄປພຽງວ່າຊັ້ນນະ ມັນຈະເປັນປີແລ້ວໄດ໋ກັບອີນີ້ນະ ບໍ່ແມ່ນມື້ນີ້ມື້ວານໃດ໋. ເປັນປີແລ້ວ ຊ່ຳກັນກັບສາວອັນ ຜູ້ອອກຈາກໂຮງບານນະບໍ່? ຜູ້ຢູ່ໂຮງບານນີ້. ອໍ ໂຕ ໃຫ້ເພິ່ນໃຈເຢັນໆ ເພິ່ນວ່າບໍ່ໃຫ້ຮ້ອນເນາະ. ບໍ່ໃຫ້ຮ້ອນເພິ່ນວ່າ. ເບິ່ງດູມັນໂທມານີ້ ມັນແມ່ນນ້ອຍໆເດີ ຊິຫວ່າງ ຈັກຊິແມ່ນຈັກສາຍ ຢູ່ຫວ່າງ 50 ແຕ່ສະເພາະມັນໂທມານະ. ມື້ໜຶ່ງຈັກຊິແມ່ນຈັກເທື່ອ. ໂດຍ. ເມື່ອກີ້ເພິ່ນຢ້ານນະ. ທີນີ້ແທ້ມັນເນັດອອກເບິດແລ້ວບໍ່ ອັນມັນເຂົ້າໂຮງໝໍນະ ມັນໃສ່ສະໂລມ ມັນກະໃຫ້ເບິ່ງນະ. ໃຫ້ເບິ່ງຄັກແນ່ ບໍ່ໄດ້ເປີດ ບໍ່ໄດ້ປິດບັງກັນເລີຍເນາະ. ເອົາແລ້ວ ບໍ່ໄດ້ປິດບັງອີ່ຫຼີບາດນີ້. ມັນຮັກຕົວເອງນະ ບັດບໍ່ຄັກ ແຕ່ມັນຄົນເສຍອົງຄະນີ້ນະ ຂ້ອຍຊິ ຊັ້ນໄປເອົາແຕ່ຫຶງ ຊັ້ນລະໄປເອົາແລ້ວ ເອົາແລ້ວ ຄັນມັນບໍ່ເສຍອົງຄະ ມັນຍ່າງໄປນີ້ກໍຊ້ານະ. ຄົນເວົ້າຄ່ອຍໆເນາະ ເວົ້ານີ້ຈົນບໍ່ຢາກໄດ້ຍິນ. ຄຳຜາຊື່ເພິ່ນນະ. ຄຳຜາ ຄຳຜາ ສາວຄຳຜາບໍ່? ສາວຄຳຜາ. ໂອ້ ສາວຄຳຜາຊື່ເພິ່ນ. ອ້າໂຕ ຮ້ອນເອົາແທ້ຕຸຈານ ຝົນຊິຕົກ ຝົນຊິຕົກ ມັນກໍເອົາວັນນີ້ແຫຼະ ຝົນຊິຕົກ. ເມືອຮອດບໍ່? ບໍ່ເຫຼືອແລ້ວບັດນີ້ນະ ຈັກຊິແຫ້ງຈັກຊິຄ່ອຍນີ້. ແມ່ນ ບໍ່ເຫິງໄດ໋ນີ້ໄດ໋ ເຫື່ອເຕັມເບິດອັນຫຼັງ. ພິລຶກເນາະ ຫວ່າງ ເອົາແທ້ໆ ຊົ່ວໂມງໜຶ່ງຍັງຊິເຫິງຢູ່ດອກນີ້ ມັນຟາດລົງມານີ້ ຂຶ້ນ ຂຶ້ນເລີຍເນາະ ມັນຕົກ ບໍ່ແຮງ ລຳການ້ອຍຢູ່ນາເນາະ. ຖ້ວມ ຕຸຈານສະບາຍ ຕຸຈານ ລູກຫວ່ານຫັ້ນແຫຼະເນາະ. ສະບາຍແລ້ວ ຫັກຄັນນະຕິບັດນີ້ ຄັນຂາດບໍ່? ຊິໃຫ້ເຂົາປ້ານໃຫ້ບໍ່ບັດນີ້? ພຸ້ນແຫຼະ ຖ້າລູກອັນນັ້ນມາຊະກ່ອນ ອອກກຳກ່ອນ. ອອກແລ້ວຫັກ ແຕ່ຍັງບໍ່ທັນຜູກແຂນນະ. ຜູກແຂນຊະກ່ອນ. ຕົກແທ້ໆ ບາດນີ້ ບໍ່ເຫຼືອເນາະ ຕູ້ຈານເນາະ. ບໍ່ເຫຼືອ ບໍ່ເຫຼືອບາດນີ້. ຫ້າມໄວ້ກໍບໍ່ຢູ່. ບໍ່ແຫຼະ. ເອົາແລ້ວ ຫ້າມກໍບໍ່ຢູ່ອີ່ຫຼີນີ້. ພິລຶກພິລ້ຳ ໂອ້ ຫຶ່ງຢູ່. ຍັງເຫຼືອຂາດຮ້ອນເງິນຢູ່ດຽວນີ້ຕູ້ເອີຍ ບໍ່ແມ່ນວ່າຕົວະດອກ ບໍ່ມີເງິນ. ຜູ້ໃດຕູ້ຈານ? ຍັງຢາກໄດ້ຢູ່ຄືເກົ່າຫັ້ນນະ. ເພິ່ນຢາກໄດ້ຂອງດີບໍ່? ບໍ່ໄດ້ຕົວະນະ ບໍ່ໄດ້ຕົວະນະຕູ້ ບໍ່ໄດ້ຕົວະ. ດຽວນີ້ເງິນຍັງມີເງິນເຄັ່ງຄັດຢູ່ດຽວນີ້ເນາະ ເພາະວ່າເຖົ້າທຣຳນີ້ນະ ເຖົ້າ President ຢູ່ອາເມລິການີ້ນະ ໂຮງງານມັນກໍ slow down ໂຮງງານມັນກໍຜ່ອນລົງແລ້ວ. ຍັງບໍ່ທັນໄດ້ມີເງິນຢູ່ຕູ້ເອີຍ ບໍ່ໄດ້ຕົວະດອກ ຂ້ອຍບໍ່ຕົວະດອກ ຂ້ອຍຊິເອົາອີ່ຫຼີ. ແມ່ນຫຍັງຕູ້ຈານ? ຢາກໄດ້ເຄື່ອງນຳນີ້ແຫຼະ ເຄື່ອງ ເຄື່ອງຜູ້ສາວບໍ່? ບໍ່ ເຄື່ອງຫຼິ້ນ. ເຄື່ອງຫຼິ້ນການພະນັນ? ການພະນັນ. ໂອ້ ລາວຢາກໃຫ້ເຮັດໃຫ້ແລ້ວ. ເຮັດແລ້ວແຫຼະ? ເຮັດແລ້ວ ບາດນີ້ລະເຮັດໃຫ້ຊຸດໜຶ່ງແລ້ວ ບາດນີ້ວ່າບໍ່ມາເອົາ ບໍ່ມາເອົາ ແລ້ວຂ້ອຍກໍໃຫ້ຜູ້ໃໝ່ບາດນີ້. ໂອ້ຍ ໝໍນັ້ນມັນສອງສາມເທື່ອສົ່ງເງິນມາໃຫ້ຂ້ອຍແລ້ວ ມັນໄດ້. ແລ້ວມັນມີສອງຄົນນະ ຢູ່ເມືອງນອກດຽວນີ້ ຢາກໄດ້ຂອງນີ້ໃດ ຢາກໄດ້ຂອງນີ້. ໝໍນີ້ນັ້ນຊິມາເດືອນ 11 ນີ້ ເບິ່ງເດີ ຊິໂທຖາມມັນນີ້. ຖາມໝໍ ຊິມາເດືອນ 11 ນີ້. ໝໍນີ້ແຮງລວຍຂະໜາດ ໝໍນີ້. ໝໍຊິມາເດືອນ 11 ນີ້. ດຽວຂ້ອຍຊິໂທໃຫ້ເຈົ້າຟັງນຳ ມັນຄຸຍກັນກັບຂ້ອຍນີ້. ນີ້ນະ ຄົນຢູ່ອັນນີ້ ຢູ່ອັນບ້ານນາດູ່. ນາດູ່ ອັນເມືອງອັນຫຍັງກໍ ແຂວງສາລະວັນນີ້. ໝໍອັນໂທມາຫາຂ້ອຍນີ້ ຈັກໃນໃສໃນເບີມັນ. ໝໍນີ້ກໍບໍ່ເຫິງ ໝໍນີ້ເດືອນ 11 ນີ້ ແປວ່າອອກພັນສານະ ໝໍນີ້ຊິມານີ້. ໂອ້ ລົມມາແລ້ວຕູ້ຈານ ພາຍຸມາແລ້ວ. ແນ່ນອນແລ້ວບັດນີ້ ບໍ່ເຫຼືອບາດນີ້ ແນ່ນອນແລ້ວບັດນີ້ ຝົນມາອາດລາດ. ນ້ຳມາກເມືອບໍ່ໄດ້ ພໍ່ແພດ. ຫ້ວຍນະຕູ້ຈານ ມີຫ້ວຍ ເມືອສະໜາມໄຊເນາະຕູ້ຈານເນາະ. ອໍ ໂຕ ມັນເຄີຍໄດ້ ຕູ້ຈານ ຕິດອັນນັ້ນກໍໄດ້ ຢ້ານບໍ່ຕູ້ຈານ? ຕິດກະດານນັ້ນ ໂອ້ຍ ມັນເຮັດໃຫ້ຂ້ອຍນີ້ກັບອັນເບົາເຈືອດ ຈົນວ່າ ປົບບໍ່ທັນເນາະ ປົບບໍ່ທັນເດ້ມື້ນັ້ນ. ວ້າ ຕູ້ຈານ ຟ້າວປິດໂທລະສັບໄວໆ. ໂອ້ ມັນເຄີຍເລີຍເດ້. ບໍ່ໄດ້ ເອົາ ຊິໄດ້ກັບກ່ອນເດີ ເຮົາກໍເດີ. ຊັ້ນລະ ຝົນຕົກ ຕູ້ຈານເດ້. ອັນນີ້ກໍ ມາດິນມາຫົວນຳຕູ້ຈານ ພີ່ນ້ອງເອີຍເນາະ. ອັນນັ້ນກ່ອນ ໂດຍ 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 ກົດຖືໄຟກ່ອນ.